ກັນຕໍ່ເນາະ. ມື້ວານນີ້ເນື່ອງຈາກວ່າມັນຄ່ຳ ກໍເລີຍຍັງບໍ່ທັນແລ້ວ ວ່າເຮັດປາກຂອງເນາະ. ຕອນນີ້ເພິ່ນກຳລັງເຮັດປາກຂອງ ແຕ່ໜ່ວຍຂອງນີ້ແລ້ວໄປແລ້ວ ມີສອງໜ່ວຍນີ້ເນາະ. ສຳລັບປາກຂອງໜ່ວຍທີໜຶ່ງກະເຮັດແລ້ວລະເນາະ ຍັງໜ່ວຍທີສອງ. ນີ້ເນາະ. ບໍ່ແມ່ນເລື່ອງງ່າຍເລີຍທ່ານຜູ້ຊົມເນາະ ການສານປາກຂອງນີ້ກໍໄດ້ເນາະ ຕ້ອງໄດ້ກະໃຫ້ມັນພໍດີເນາະ. ສຳລັບການສານຂອງກະຖືວ່າສຳເລັດແລ້ວ ກະຈົບພຽງເທົ່ານີ້ເນາະ. ອັນນີ້ກະເປັນໄມ້ຕອກທີ່ເພິ່ນກຽມສານອັນອື່ນຕໍ່ ແຕ່ກໍຍັງບໍ່ທັນຮູ້ວ່າແມ່ນຫຍັງເນາະ. ສຳລັບການສານຂອງກະສຳເລັດໄປແລ້ວເນາະທ່ານຜູ້ຊົມ. ຕອນນີ້ເພິ່ນສານຝາປິດຫວດເຂົ້າ ຫວດໜຶ້ງເຂົ້າເນາະ. ຕົວນີ້ນ້ອຍໂພດຄືວ່າ ຕົວນີ້ນີ້ຖືວ່າສານແລ້ວລະເນາະ ຕົວນີ້ໃສ່ຂອບຮຽບຮ້ອຍ. ມີອັນຫິ້ວລະຕິ? ນີ້ລະ. ຕອນນີ້ເປັນຂັ້ນຕອນການຕັດໄມ້ທີ່ເຫຼືອເນາະ. ມາໃສ່ແມງໄມ້ເນາະ. ນັ້ນບໍ່ແມ່ນໄມ້ ມັນຫຼຸດອອກ ບໍ່. ແປງອີກແລ້ວໃຫ້ມັນແໜ້ນເນາະ. ແມ່ນຄົນລະຫວາ? ຕອນນີ້ກຳລັງຊິເຮັດຂອບ. ໄມ້ຕອກມັນນະ ເຫຼືອນະ ໄປໃສບໍ່? ແລ້ວເກັບໄປຖິ້ມເລີຍກໍໄດ້ ຊິເອົາມາສານຫຼິ້ນນີ້. ສານອີກໜ້ອຍຫຍັງ? ອັນນີ້ເປັນຂັ້ນຕອນການສານຂອບ. ຂ້ອຍກໍສານເປັນ ຕອກຫຍ້ານີ້. ທ່ານຜູ້ຊົມ ມາຮອດນີ້ ຄລິບຂອງເຮົາກໍຈົບພຽງເທົ່ານີ້. ຂອບໃຈທຸກໆທ່ານທີ່ຕິດຕາມຮັບຊົມວິດີໂອຕັ້ງແຕ່ຕົ້ນຈົນຈົບເດີ. ຄລິບໜ້າຈະມີຫຍັງມານຳສະເໜີໃຫ້ບັນດາທ່ານຮັບຊົມເນາະ, ຕ້ອງລໍຖ້າຕິດຕາມກັນເດີ. ຂອບໃຈ.